ະບາຍດີ, ມື້ນີ້ອາຈານຈະມາແນະນຳກ່ຽວກັບທິບຄອມພິວເຕີເລັກໆນ້ອຍໆເນາະ. ຫຼາຍຄົນເຈີບັນຫາ, ເຄີຍເຈີບັນຫາວ່າ ໄຟລ໌ຂໍ້ມູນເປີດຂຶ້ນມາແລ້ວຫາຍເນາະ. ຕົວຢ່າງສົມມຸດ ຢູ່ໃນ USB ຫຼືວ່າແຟລຊໄດຣຟ໌ຕ່າງໆເນາະ, ເວລາເຂົ້າມາ USB ເນາະ ແລ້ວປາກົດວ່າມັນເປັນວ່າງເປົ່າເນາະ. ຢ່າງສົມມຸດ ຕົວນີ້ອາຈານຈະລອງຮິດມັນໄວ້ກ່ອນເນາະ. ເຫັນບໍ່? ເປີດຂຶ້ນມາວ່າງເປົ່າແບບນີ້ເນາະ. ຫຼາຍຄົນຕົກໃຈ ຄິດວ່າແມ່ນຂໍ້ມູນຫາຍເນາະ, ແຕ່ຈິງໆແລ້ວບາງເທື່ອແມ່ນເປັນລັກສະນະການທີ່ວ່າແຟລຊໄດຣຟ໌ເຮົາມີໄວຣັສໂຕເຊື່ອມໂຟນເດີເນາະ ເຂົ້າມາ. ເພາະສະນັ້ນ ຖ້າເຫັນລັກສະນະນີ້ ໃຫ້ກວດເບິ່ງກ່ອນເນາະ, ເບິ່ງວ່າພຣັອບເພີຕີ້ ຫຼືວ່າພື້ນທີ່ຂອງມັນຫັ້ນເນາະ ເປັນແນວໃດເນາະ. ຖ້າເປີດມາວ່າງເປົ່າແບບຊີ້ ສະແດງວ່າພື້ນທີ່ວ່າງຕ້ອງ 100% ເນາະ. ຖ້າພື້ນທີ່ use space ນີ້ຍັງມີຢູ່ ສະແດງວ່າບໍ່ແມ່ນວ່າງເປົ່າແທ້ເນາະ, ຕ່າງແຕ່ວ່າມັນຖືກເຊື່ອມໄຟລ໌ ຫຼືວ່າຖືກຮິດເດີນເນາະ. ເຮົາສັງເກດເນາະ use space ບໍ່ ມີໃຊ້ພື້ນທີ່ 2 ກິກເນາະ, free space 114 ກິກ ສະແດງວ່າຢູ່ໃນນີ້ມີຂໍ້ມູນເນາະ, ຕ່າງແຕ່ວ່າເຮົາບໍ່ເຫັນຊື່ໆເນາະ. ວິທີການແກ້ໄຂລະແມ່ນໃຫ້ເຮົາມາເຂົ້າໂຕ organize ຕົວນີ້ເນາະ. ຕົວນີ້ເວລາເຮົາເຂົ້າ My Computer ມັນຮັກມີໝົດດອກເນາະ organize ຕົວນີ້ເນາະ. ເຂົ້າ My Computer Organize ສົມມຸດ 2D ເນາະ, ເມື່ອກີ້ອາຈານຮິດໄຟລ໌ໄປແລ້ວເນາະ. ເຮົາມາເຂົ້າ Organize ແລ້ວກໍ Folder Option and Search ເນາະ, ແລ້ວກໍມາຄລິກໃສ່ Tab View ນີ້ເນາະ, ແລ້ວມາຕິກໃສ່ Show Hidden File. ປົກກະຕິແລ້ວ ຖ້າຜູ້ໃດບໍ່ເຄີຍເອົາຕົວນີ້ອອກ ມັນຈະມີຕົວນີ້ນຳເນາະ, ຫາກກົດອອກນຳເນາະ. ເວລາມັນຂຶ້ນແບບຊີ້ ເຮົາກໍກົດ Yes ເນາະ, ກົດອອກທັງໝົດເນາະ, ແລ້ວກົດ Apply ເນາະ. ເຫັນບໍ່? ຂໍ້ມູນເຮົາຈະມາແລ້ວເນາະ, ມີຢູ່ໃນນີ້ເນາະ. ຕ່າງແຕ່ວ່າຄັນວ່າ ແຕ່ມັນຈະເປັນສີມົວໆແບບນີ້ເນາະ. ວິທີການແກ້ໄຂລະແມ່ນເຮົາໄປຄລິກເທື່ອລະໄຟລ໌ນີ້ແຫຼະເນາະ, ຫຼືຈະຄລິກທັງໝົດກ່ອນໜ້າຈະໄດ້ເນາະ, ແລ້ວກໍຄລິກຂວາ ແລ້ວກໍມາໃສ່ Hidden. ໂອ້ ບໍ່ໄດ້ເນາະ, ເອົາໄປເທື່ອລະໄຟລ໌ເນາະ. Property ເນາະ, ເອົາ Hidden ຕົວນີ້ອອກເນາະ, Apply. ເຫັນບໍ່? ມັນຈະເປັນສີເຂັ້ມແລ້ວເນາະ. ແລ້ວເນາະ ໃຫ້ເຂົ້າ Organize Folder and Option ເນາະ, ມາ Tab View ແລ້ວກໍມາ Show Hidden File ເນາະ. ຖ້າບໍ່ຢາກໃຫ້ມັນເຫັນ ເຮົາກໍກົດໃສ່ Don't Show Hidden File ນີ້ເທື່ອໜຶ່ງເນາະ, ມັນກໍຫາຍເນາະ, ກໍຈະເຫຼືອແຕ່ໄຟລ໌ ໂຕທີ່ອາຈານເອົາ Hidden File ອອກເມື່ອກີ້ນີ້ເນາະ. ແລ້ວເນາະ ເທັກນິກງ່າຍໆເນາະ ໂຕນີ້ເນາະ. ສຸດທ້າຍຢ່າລືມເນາະ ເຂົ້າໄປກົດ Subscribe ເນາະ ຕິດຕາມ ແລ້ວກົດໄລກົດແຊກໍດີເນາະ ເນາະ. ຂໍຂອບໃຈ.